ສຸກສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານ. ມື້ນີ້ເປັນໂອກາດມື້ຍາມດີເນາະ ເຮົາຊິມາຄ້າງໜອງພີ່ນ້ອງເອີຍ. ປາດ ພີ່ນ້ອງ ເບິ່ງປານີ້ ບັກຫຼາຍໆແລ້ວພີ່ນ້ອງ. ໂຄດຫຼາຍເລີຍພີ່ນ້ອງເອີຍ ແຕ່ວ່າມັນໂຕໜ້ອຍເນາະ ບັກຫຼາຍໆເລີຍ. ນີ້ມີໂຕໃຫຍ່ກໍມີພຸ້ນ ໂຄດໃຫຍ່ເລີຍພີ່ນ້ອງເອີຍ. ຍັງບໍ່ຍ່າງເທື່ອເນາະ ກຳລັງຊິລັດຟັນເອົາ ວ່າຊິເອົາມີດນີ້ສັບເອົາແຫຼະ ແຕ່ວ່າມັນຍັງບໍ່ທັນຍ່າງເທື່ອພີ່ນ້ອງເອີຍ. ມີດກຽມຟັນເອົານີ້ນະ ແຕ່ວ່າມັນຍັງບໍ່ຍ່າງເດ້. ປາໜ້ອຍເນາະພີ່ນ້ອງເນາະ ຫຼາຍແທ້ເນາະ. ໂຕໃຫຍ່ກໍມີ ແຕ່ວ່າມັນນ້ອຍ ໂຕໃຫຍ່ເດ້. ວ່າຊິຢຽບໄປ ແຕ່ວ່າຢ້ານປາມັນເຂົ້າຮອຍຕີນ. ລໍຖ້າຕື່ມບຶດໜຶ່ງ ເພື່ອໃຫ້ຍ່າງກວ່ານີ້ເນາະ ແລ້ວຊິລົງເກັບພີ່ນ້ອງເອີຍ. ປານິນ ປາຊິວ ເຕັມເລີຍພີ່ນ້ອງ. ປາດຸກກໍມີເນາະ ປານິນໜ້ອຍບັກຫຼາຍໆພີ່ນ້ອງ. ມາໃກ້ໆ ເຮົາຊິເອົາມີດສັບເອົາເລີຍນະ ມີດໃຫຍ່ໆນີ້ສັບຫົວມັນເລີຍ ແຕ່ວ່າມັນຍັງຢູ່ໃກ້ເນາະ. ປາຄໍໃຫຍ່ພີ່ນ້ອງເອີຍເດ້ ປາຄໍໃຫຍ່ກໍມີ. ເທີ ບັກຫຼາຍໆເນາະພີ່ນ້ອງເນາະ ປາເນາະ. ຄ້າງໃຫ້ມັນຍ່າງພີ່ນ້ອງ ແລ້ວຄ່ອຍເກັບ. ມາຕອນໃດແລ້ວມັນຕາຍແນ່ນອນນະ ບັດນີ້ນະ. ກໍຊິເອົາມີດນີ້ສັບຫົວແຫຼະເດ້ ມີດບັກໃຫຍ່ໆ. ນີ້ເດີ ວິຖີຊີວິດແບບບ້ານນອກຄອກນາເຮົາພີ່ນ້ອງເອີຍ ລ້ຽງປູລ້ຽງປາໃສ່ນາເຂົ້າ. ບໍ່ໄດ້ຄ້າງຮອດປີປາຍເນາະ ແຕ່ວ່າປານີ້ກໍບໍ່ຮູ້ວ່າມາແຕ່ໃສ ມັນຄືຊິລົງນາມາແຫຼະ ມັນມາຄ້າງຢູ່ເນາະ. ວ່າຊິເອົາລົດມາປ່ຽງນາ ແລ້ວກໍເລີຍວ່າຄ້າງໃຫ້ຍ່າງ ແຕ່ວ່າມັນກໍເຫັນ ເພາະວ່າມີປາຢູ່ເນາະ ກໍມີຫຼາຍຢູ່ພີ່ນ້ອງເອີຍ. ບັກຫຼາຍໆ ແຕ່ວ່າມັນໂຕນ້ອຍເນາະ ຫຼາຍຢູ່ ແຕ່ວ່າມັນໂຕນ້ອຍຊື່ໆ. ເຮົາຊິເກັບໃສ່ຖັງໃສ່ຫຍັງ ແລ້ວເຮົາຊິໄປປ່ອຍໃສ່ໜອງຕ່າງຫາກເນາະ. ໜອງໂຕນີ້ມັນ ເຮົາຊິຖົມ ເອົາດິນມາຖົມເຮັດນາພີ່ນ້ອງເອີຍ. ປີໜ້າເຮົາຊິເອົາປາມາປ່ອຍໃສ່ ເຮັດໃຫ້ເປັນປານາເຂົ້າເນາະພີ່ນ້ອງ. ຜູ້ໃດເຄີຍເຊື່ອຊີວິດແບບບ້ານນອກຄອກນາແນວນີ້ກໍເມັ້ນມາບອກແດ່ເດີພີ່ນ້ອງເອີຍ. ວ້າ ອີກປານໃດມັນຊິຮ່ຽງວະນີ້. ລີເລືອ ລີເລືອຢູ່ໃກ້ໆເນາະພີ່ນ້ອງເນາະ. ໂຕນັ້ນເນາະ ໃຫຍ່ ໃຫຍ່ໄດ໋ຫັ້ນ ສ່ຳມືພີ້ໄດ໋ ສ່ຳຝ່າມືພີ້ພີ່ນ້ອງ ສ່ຳຝ່າມືພີ້ພີ່ນ້ອງ. ເອີ ປາດຸກຢູ່ແຈ້ພຸ້ນ ດິ້ນແດ່ວໆຢູ່ແຈ້ພຸ້ນພີ່ນ້ອງ ປາດຸກນະ. ຈັກປານໃດມັນຊິຮ່ຽງເນາະ ຍັງດົນເຕີບພີ່ນ້ອງເອີຍ. ປາກເລີ່ມທົນຄວາມຮ້ອນບໍ່ໄຫວແລ້ວພີ່ນ້ອງເອີຍ. ໂຕໃດກໍເລີ່ມຊິເຫັນຂີ້ແລ້ວ. ນ້ຳມັນກໍອອກບໍ່ ບໍ່ຂາດເນາະ ໄຫຼຢູ່ແຈ້ເບື້ອງນັ້ນມາ ໄຫຼມາຕະຫຼອດ. ມັນຈະພາໃຫ້ນານຮ່ຽງເນາະ. ອໍ ປາດຸກ ປາດຸກ ພີ່ນ້ອງເອີຍ. ເອີ ບັກຫຼາຍໆພຸ້ນ. ເລີ່ມຊິທົນຄວາມຮ້ອນບໍ່ໄຫວແລ້ວເນາະ ເລີ່ມທົນຄວາມຮ້ອນບໍ່ໄຫວແລ້ວ ເລີ່ມດີ້ນຂຶ້ນມາແລ້ວພີ່ນ້ອງ ທົນຄວາມຮ້ອນບໍ່ໄຫວເດ້. ມີປາຄໍນຳເນາະ ເດ້ ຢູ່ໃກ້ໆໂຕໃຫຍ່ໆຫັ້ນ. ໄປເບິ່ງດູແມ່ນປາຫຍັງແທ້ພີ່ນ້ອງ. ປາໄນເນາະພີ່ນ້ອງເນາະ ໂຕນີ້ເນາະ ເດ້. ນ້ຳມັນບໍ່ຫ້ຽງຈັກເທື່ອ ມັນໄຫຼມາຈາກເບື້ອງນີ້ເດ້ພີ່ນ້ອງເດ້. ໄຫຼມາແຕ່ເບື້ອງນັ້ນພຸ້ນ. ມາໃກ້ໆນີ້ດູ ຊິເອົາມີດສັບຫົວຫັ້ນນະ. ຈ້າ ມັນຈັກລຸກມາແຕ່ໃສເນາະພີ່ນ້ອງ. ເຮົາບໍ່ໄດ້ປ່ອຍນະ ມັນຄ້າງຢູ່ນານີ້ ຄ້າງຢູ່ໜອງໂຕນີ້ມັນດົນແລ້ວ. ປີກາຍເຮົາຄ້າງໄປໃສ່ຢູ່ໜອງໂຕຢູ່ ໜອງຢູ່ເທິງພຸ້ນເນາະ. ວ່າປີນີ້ມາເບິ່ງມາຄ້າງ ຄືຊິເອົາໜອງໂຕນີ້ເຮັດນາ ມັນກໍເລີຍວ່າຍັງມີປາອີກ ຄືຊິເອົາບໍ່ໝົດແຕ່ຕອນກ່ອນບໍ. ເອີ ລົງໄປພຸ້ນແລ້ວພີ່ນ້ອງ. ປາຫຍັງວະ ດຽວໆໆ ລຸ່ມພີ້ນະ. ເອີ ໂອ້ຍ ຫ້າມລົງເດ້. ໂອ້ ໂທ້ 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 ລົງ ລົງ ໂທ້ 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 ບໍ່ທັນ. ກໍປາໄນເສຍດາຍເດ້ພີ່ນ້ອງ. ລົງໄປນາເຂົາ ເຂົາເຈົ້າຢູ່ລຸ່ມພຸ້ນ. ມາສັບຫົວນະ ມັນຄືມາຢູ່ໃກ້ຕາຍແທ້ວະ. ສັບປັບ ບາດດຽວມັບມາເລີຍພີ່ນ້ອງ ເບິ່ງເດີ. ລຽບຮ້ອຍພີ່ນ້ອງເອີຍ ນີ້ ລຽບຮ້ອຍ ມັບມາເລີຍພີ່ນ້ອງ. ພຸ້ນ ບັກໃຫຍ່ໆ ພີ່ນ້ອງເອີຍ. ນີ້ແຫຼະວິຖີຊີວິດແບບບ້ານນອກຄອກນາເຮົາ. ບໍ່ຮູ້ວ່າມັນມາແຕ່ໃສເນາະພີ່ນ້ອງນີ້ເນາະ ແລ້ວມັນມາຢູ່ໜອງໂຕນີ້. ຍັງມີອີກເນາະ ຍັງມີປາຄໍເນາະ ແລ້ວກໍຍັງມີປານິນຫຼາຍຢູ່. ໝານໆ ພີ່ນ້ອງເອີຍ. ເອົ້າ ຄລິບນີ້ກໍຝາກໄວ້ສ່ຳນີ້ເດີ ພໍ້ກັນຄລິບໜ້າເດີ. ຜູ້ໃດມັກກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ. ເອົ້າ ຂອບໃຈ.